ສະບາຍດີເນາະ ໄດ້ມາເບິ່ງແຫຼ່ງທ່ອງທ່ຽວຢູ່ເມືອງນາຊາຍທອງເດີນີ້. ເຫັນບໍ່ ເປັນເອກະລັກຂອງລາວເຮົາເນາະ. ອັນນີ້ຈະເປັນແນວພັນສາລີ ເຫັນບໍ່ ຄັກໆເນາະ ນີ້ ຢູ່ເມືອງນາຊາຍທອງ ນະຄອນຫຼວງວຽງຈັນເນາະ. ເຮືອນຄົວ ເຮືອນຄົວລາວນີ້ ກໍຊິປະມານນີ້ແຫຼະ ເຮືອນຄົວລາວເນາະ. ມັນຈະມີໝາກເຜັດ ມີຜັກບົ່ວ ຜັກທຽມ ມີນີ້ ຜັກຂີ້ຫູດ ໝາກນາວ ແມ່ນຫຍັງກໍເຂົາເອີ້ນນີ້ນະ ໝາກແຄນບໍ ໝາກກ້ວຍ ເຫັນບໍ່ ຂີງ. ເຮືອນຄົວລາວເນາະ ແຕ່ໂຕນີ້ຈະເປັນການຈັດເນາະ ເປັນແຫຼ່ງທ່ອງທ່ຽວເນາະ. ເຫັນບໍ່ ເຫັນສາລີຈັ່ງຊີ້ນະ ຄິດຮອດບ້ານເຮົາເນາະ. ສະຖານທີ່ງາມໆເນາະ. ຊິພາທຸກຄົນຍ່າງເລາະໄປເບິ່ງເນາະ ເຮືອນຄົວລາວເນາະ ສະຖານທີ່ທ່ອງທ່ຽວ ວ່າມັນເປັນຈັ່ງໃດ ມີບ່ອນທ່ຽວແບບໃດ. ນີ້ ພຸ້ນບັນດາສາວໆເພິ່ນຊັອບປິງນະ. ນີ້ ໂອ້ ມີອາຫານໃຫ້ຊີມພ້ອມແມ່ນບໍ່ປ້າ? ໂອ້ ໂອ້ ຄັນຊັ້ນບໍ່ກ້າແຫຼະ. ໄປເບິ່ງອາຫານເພິ່ນໃຫ້ຊີມເນາະ ແຕ່ວ່າບໍ່ໄດ້ກິນບໍ່ ວ່າຊັ້ນ. ມີແຕ່ວ່າຊີມເອົາເນາະ. ເພາະວ່າຕົ້ນຕຳລັບຂອງພວກເຮົານີ້ນະ ເຮົາຈະມີເຂົ້າປີ້ງ ມີຂົ້ວໝີ່ເນາະ ມີໜຶ້ງເຜືອກ ໜຶ້ງມັນ ເຮົາຈະມີມ້ຽງ. ມ້ຽງນີ້ຈະເປັນຕຳລັບຂອງເຮົາ ຈະບໍ່ມີໝູ. ໂອ້ ບໍ່ມີໝູເນາະປ້າເນາະ. ແມ່ນໆໆ ເພາະວ່າເຮົາຈະບໍ່ໃສ່ໝູ. ອັນນີ້ເປັນຂອງທຳມະຊາດ. ອັນນີ້ກໍຄືວັດສະດຸທີ່ເຮົາໃສ່ເນາະລູກເນາະ. ໂດຍ ໂດຍແມ່. ອະນຸລັກ. ອ່ະ ເຊີນຊີມເດີລູກ. ຂໍອະນຸຍາດຊີມອັນ ໂດຍ ອາຫານຈາກອີ່ແມ່ເພິ່ນເນາະ. ໂດຍ ຢູ່ ແມ່ ອະນຸຍາດເວົ້າອັນຂໍ້ມູນກ່ຽວກັບອັນເຮືອນຄົວຂອງພວກເຮົາ ແຫຼ່ງທ່ອງທ່ຽວບ່ອນນີ້ນະ ແມ່ນຫຍັງທີ່ວ່າເປັນຈຸດດຶງດູດອັນນະ? ອັນແຫຼ່ງດຶງດູດຂອງເຮົາເນາະ ສຳລັບເຮືອນຄົວສວນວັດທະນະທຳເຮົາເນາະ ບ້ານນາຊາຍທອງ ແຫຼ່ງດຶງດູດຂອງເຮົາກໍຄື ໜຶ່ງ ເຮົາຈະເນັ້ນອາຫານພື້ນບ້ານຂອງສະໄໝລາກເຫງົ້າຂອງປູ່ຍ່າຕາຍາຍເຮົາ ຈະມີການບໍລິໂພກໃຫ້ສົມສ່ວນ ຈະບໍ່ຫຼາຍ ຈະບໍ່ໜ້ອຍ. ອາຫານທີ່ວ່າກິນກໍຄືໃຫ້ມັນມີສຸຂະພາບອາຍຸຍືນ ກໍຄືໜຶ້ງເຜືອກໜຶ້ງມັນເນາະ ມີຕົ້ມສາລີ ມີເຂົ້າປີ້ງ ມີຂົ້ວໝີ່ເນາະ. ເພາະວ່າຈະສອນໃຫ້ຄົນຍຸກນີ້ຫັນມາບໍລິໂພກ ໂດຍ ແລ້ວກໍໃຫ້ກິນນ້ອຍລົງ. ໂອ້ ເພາະວ່າອາຍຸ ຈຸດພິເສດເນາະ. ແມ່ນ ອາຍຸຈະໄດ້ຍືນຍາວ. ບໍ່ໝາຍຄວາມວ່າໃຫ້ກິນນ້ອຍລົງນະ ໃຫ້ກິນພໍພຽງ. ໝາຍຄວາມວ່າເຮົາມີ 10 ກີບ ກໍໃຫ້ເຮົາກິນຊະຫ້າ ຫ້າໜຶ່ງເຮົາຈະແບ່ງໄວ້. ໂດຍ ອັນນີ້ກໍຄືເປັນ ເຮົາທ້ອນອອມຊັບສິນຂອງ ຂອງຄົນລາວເຮົາ ວ່າຊັ້ນຊະເນາະ. ແມ່ນ ໜຶ້ງເຜືອກໜຶ້ງມັນນີ້ນະ ຄືເຂົ້າປີ້ງນີ້ເນາະ ເຮົາຈະມີຕົ້ນຕຳລັບມາແຕ່ສະໄໝລາກເຫງົ້າຂອງປູ່ຍ່າສັງກະສີ. ໂດຍ ໂອ້ ໂດຍ ໂດຍ ໂດຍ. ເພິ່ນຈະສອນໃຫ້ເຮົາກິນໂຕນີ້ ອາຍຸເພິ່ນຈັ່ງໄດ້ຍືນ. ເພາະສະນັ້ນຮ່າງກາຍເຮົາກໍຊິປອດ ປອດສານເຄມີ ປອດສານເຄມີຕ່າງໆ. ອັນນັ້ນຄືເຮົາກິນທຸກວັນນີ້ເນາະ ປ້າເນາະ. ຄືບັກອືນີ້ພວກລູກເບິ່ງອາດຈະບໍ່ງາມ ສະຫຼວຍສະຫຼາດຄືໜ່ວຍງາມເນາະ ພວກແມ່ຈະປູກທຳມະຊາດຂອງເຮົາ. ໂອ້ ປູກທຳມະຊາດເດີ ໂຕນີ້. ເຮົາຈະບໍ່ມີເຄມີ ຄືມັນດ່າງຄືກັນເນາະ. ປີໜຶ່ງເພິ່ນຈະລົງໄດ້ລະດູດຽວເທົ່ານັ້ນ. ໂອ້ ໂດຍ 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 ໂດຍ. ຄືຢູ່ນຳຕະຫຼາດນີ້ ຄືວ່າປີໜຶ່ງມັນອາດຈະສອງສາມລະດູກູ້ ສີ່ລະດູກູ້ ອັນນັ້ນກໍຄືມັນມີສານພິດ. ຫາກວ່າຄວາມແຊບບໍ່ແຊບໃດຫັ້ນນະລູກ. ໂດຍ ອັນນີ້ແມ່ຂໍໂທດ ເພາະວ່າແມ່ຕ້ອງເຮັດພື້ນບ້ານຂອງສະໄໝບູຮານ. ໂດຍ ແລະສຸດທ້າຍແມ່ຈະຝາກແນວໃດ ອັນຜູ້ທີ່ວ່າເບິ່ງ ເຂົ້າເບິ່ງເຟສບຸກ ເຂົ້າເບິ່ງອອນລາຍນີ້ ຢາກຝາກໃຫ້ປະຊາຊົນລາວເຮົາ ບັນດາເຜົ່ານະ ລາວເຮົາ ບັນດາຊົນເຜົ່າຕ່າງໆເນາະ ບັນດາຊົນເຜົ່າຢູ່ໃນປະເທດລາວເຮົາເນາະ ຂໍໃຫ້ເບິ່ງການເປັນມາຂອງສະໄໝດຶກດຳບັນ ພວກເຮົາຈະສືບທອດຕໍ່ໄວ້. ເພື່ອໃຫ້ຄົນລຸ້ນຫຼັງຫັ້ນນະເບິ່ງ ແລ້ວກໍຢ່າງນ້ອຍເຮົາກໍຕ້ອງໄດ້ສືບຮາກເຫງົ້າຂອງບັນພະບຸລຸດ ບັນພະບຸລຸດຂອງເຮົາເນາະແມ່ເນາະ ປູ່ຍ່າຕາຍາຍ ໂດຍ ປູ່ສັງກະສາ ຍ່າສັງກະສີຂອງເຮົາ ໂດຍ ເພື່ອວ່າບໍ່ໃຫ້ລືມຮີດຄອງປະເພນີລາວ ແລະ ສະຖານທີ່ເຮົາ ແລະກະວິທີ ໂອ້ ທ່ານໃດນັກທ່ອງທ່ຽວເນາະ ຢາກມາທ່ຽວຊົມນີ້ ເຮົາສາມາດແນະນຳວ່າມັນຢູ່ບ່ອນໃດ ແນວໃດ ການຕິດຕໍ່ຫາທາງຮ້ານພວກເຮົານັ້ນນະແມ່. ເຈົ້າ ຖ້າຫາກວ່າການຕິດຕໍ່ຜູ້ຢາກເຂົ້າມາໃນສະຖານທີ່ນີ້ເນາະ ຕ້ອງເຂົ້າໃຫ້ໃນເຟສບຸກຂອງນີນາ ທິດາສະຫວັນ. ມີນາ ນີນາ ນີນາ ທິດາສະຫວັນ ເປັນພາສາລາວບໍ່? ເປັນພາສາລາວ ເປັນພາສາອັງກິດ ເປັນພາສາອັງກິດ ທິດາສະຫວັນ ຫຼວງລາດ ໂດຍ ທິດາສະຫວັນ ຫຼວງລາດເນາະ ໂດຍ ການຈະນາ ຫຼວງລາດ ໂດຍ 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 ຫຼືວ່າເຂົ້າອັນເພຈຂອງສະຖານີທ່ອງທ່ຽວທາງວັດທະນະທຳ ເຂົ້າຕົວນີ້ ກໍໄດ້ຄືກັນເນາະ ໄດ້ຄືກັນ ໂດຍ ຕິດຕໍ່ໂດຍຕົງຫາເລີຍ ໂດຍ ທ່ານຜູ້ທີ່ຊົມທີ່ເຂົ້າຊົມອັນນາ ເຟສບຸກທາງອອນລາຍຂອງອັນຂ້າພະເຈົ້າເນາະ ສາມາດຕິດຕໍ່ ແລະກະສາມາດມາເບິ່ງມາທ່ຽວມາຊົມໄດ້ເນາະ ສະຖານທີ່ເຊິ່ງຈະຕັ້ງຢູ່ບ້ານນາຊາຍທອງ ບ້ານຫຍັງ? ບ້ານນາຊາຍທອງ ບ້ານນາຊາຍທອງເໜືອເນາະ ເໜືອ ເມືອງນາຊາຍທອງ ນະຄອນຫຼວງວຽງຈັນ ນະຄອນຫຼວງວຽງຈັນ ຂໍຂອບໃຈ ມາທ່ຽວຊົມເບິ່ງເດີເນາະ ມັນຈະມີເຮືອນຄົວລາວ ແລະກະບ່ອນໃຫ້ທ່ຽວຊົມຫຼາຍໆງາມໆເນາະ ຂອບໃຈທ່ານທີ່ເຂົ້າຊົມເບິ່ງເດີ.